ສະໜັບສະໜູນໂດຍໂຄງການສຸລັບໂກ ປະຈຳວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ. ການລ້ຽງໄກ່ໄຂ່ພັນອາລົມດີກໍແມ່ນອາຊີບໜຶ່ງທີ່ສຸດຈະລິດ ທີ່ສາມາດລ້ຽງຕາມພື້ນບ້ານຂອງພວກເຮົາໄດ້ ແລະ ໃນມື້ນີ້ເຮົາກໍໄດ້ຂຶ້ນມາທີ່ຫໍໄຊແຫ່ງນີ້ ເຊິ່ງໄດ້ມີກຸ່ມນັກສຶກສາກຸ່ມໜຶ່ງທີ່ໄດ້ພາກັນລ້ຽງໄກ່ໄຂ່ພັນອາລົມດີ. ເຊິ່ງຈະເປັນແນວໃດນັ້ນ ເຮົາໄປຕິດຕາມຮັບຊົມນຳກັນເລີຍ. ຕັ້ງຄອກໄກ່ໄຂ່ພັນອາລົມດີນີ້ ເທັກນິກການຕັ້ງແນວໃດເນາະ? ການຕັ້ງຄອກໄກ່ອາລົມດີເຮົາຈະຕັ້ງ ແຕ່ວ່າຄືຂ້າງຫຼັງເຮົາເນາະ ອັນເຮົາຈະຕັ້ງໄລຍະຂອງມັນ ເຮົາຈະໃຊ້ 6 ຄູນ 4 ແລ້ວກະອ້ອມທາງນອກ ມັນຈະອ້ອມຮອບດ້ວຍຕາໜ່າງຂອງມັນ ເພາະວ່າໃຊ້ເພື່ອໃຫ້ໄກ່ເຮົາຈະມີບ່ອນຫຼິ້ນ ບ່ອນເພື່ອຄວາມສະບາຍຂອງ ລ້ຽງໄກ່ນີ້ເຮົາມີການຕັ້ງຄອກ ຫຼືວ່າເອົາແນວພັນມາຈາກໃສເນາະ? ເຈົ້າ, ໃນທີ່ເຮົາຈະໄດ້ແນວພັນມາຈາກຢູ່ທີ່ຟາມ ຢູ່ນຳຄູອາຈານຢູ່ວິທະຍາໄລບໍ ຫຼືວ່ານຳທ້ອງຕະຫຼາດບໍ? ໃນແນວພັນທີ່ເຮົາມາແລ້ວ ມັນເປັນ ເໝືອນມີມົນທິນຝັງໃຈ ໄດ້ເຫັນແລ້ວບໍ່ຢາກໄກ. ໃຫ້ອາຫານມັນນີ້ມີສ່ວນປະສົມຫຍັງແດ່ບໍ່ເນາະ? ໂດຍ ໃນການໃຫ້ອາຫານໄກ່ໄຂ່ອາລົມດີນີ້ ມັນມີສ່ວນປະສົມກັນ ຄືເຂົ້າເປືອກ ແລ້ວກໍຮຳ. ເຈົ້າເນາະ, ຫຼັງການໃຫ້ຫົວອາຫານ ຫຼືວ່າໃຫ້ອາຫານມັນແລ້ວ ແລ້ວພວກເຮົາມີວິທີການແບບໃດອີກບໍ່ເນາະ? ຫຼັງຈາກນັ້ນເຮົາໃຫ້ອາຫານມາແລ້ວ ກໍຈະມີວິທີການປ້ອນມັນໄປ. ເປັນເຂດພັກບໍ ຫຼືວ່າເປັນຂີ້ກະເດືອນຢູ່ຕາມພື້ນທີ່ຂີ້ດິນ? ອໍ ເຈົ້າ. ແຕ່ວ່າໃນຫໍໄຊນີ້ມີບ່ອນອະນຸລັກຫຼາຍບໍ່ເນາະ? ກໍຫຼາຍ ບ່ອນອະນຸລັກ. ເຈົ້າ. ມັນອະນຸລັກສວນກ້ວຍບໍ ຫຼືວ່າຕົ້ນໄມ້ ແລ້ວກໍມີໜໍ່ໄມ້ທີ່ວ່າມັນຢູ່ໃນເຂດອະນຸລັກຫໍໄຊນີ້. ເຈົ້າ. ແລ້ວເຮົາກໍຈະໄດ້ມີການປ່ອຍໄກ່ອອກໄປທ່ຽວແບບນັ້ນບໍ່ເນາະ? ໂດຍ ແມ່ນແຫຼະ ເຮົາຈະມີການ ຢູ່ໃນສວນກ້ວຍບໍ ຫຼືວ່າຢູ່ໃນພື້ນຕົ້ນໄມ້ໃຫຍ່ ແລ້ວກໍສວນພື້ນທີ່ດອກໄມ້ ແລ້ວກໍສວນເປັນບ່ອນຫາໜໍ່ ສວນໄກ່ ນະ ໄກ່ຈະ ສຸກໃຈເມື່ອມາພົບເຫັນ ມີສາຍນ້ຳເຊື່ອງລ່ອງໄຫຼໃຫ້ຄວາມຊຸ່ມເຢັນ ໂອ້ ເຈົ້າຊ່າງງາມສວຍເດັ່ນ ໄດ້ເຫັນແລ້ວບໍ່ຢາກຈາກລາ ພູຜາປ່າໄມ້. ຢາກຈະຝາກຫຍັງເຖິງທ່ານຜູ້ຊົມບໍ່? ເຈົ້າ, ທ້າຍນີ້ກໍຢາກຝາກເຖິງທ່ານຜູ້ຊົມ ຫຼືວ່າຄູອາຈານ, ພະນັກງານ, ນັກສຶກສາໝົດທຸກຄົນເນາະ, ຖ້າໄດ້ຊົມຄລິບນີ້ແລ້ວຜູ້ໃດສົນໃຈ ກະມາເບິ່ງມາຊົມກັນໄດ້ຢູ່ທີ່ຫໍໄຊ ຢູ່ພາຍໃນວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ. ຖ້າຜູ້ໃດສົນໃຈກໍຕິດຕໍ່ມາທີ່ເບີໂທກໍໄດ້ ໂທ 55881812 ເນາະ. ຕ້ອງຂໍຂອບໃຈນຳອີກເທື່ອໜຶ່ງ. ທຽບທັນເຈົ້າ ເຖິງເປັນອຸທິຍານເກົ່າ ແຕ່ເຈົ້າຍັງ ສຳພາດໄປຕະກີ້ນີ້ກໍແມ່ນຈາກກຸ່ມອ້າຍນ້ອງນັກສຶກສາທີ່ມີການລ້ຽງໄກ່ໄຂ່ພັນອາລົມດີ ເຊິ່ງວ່າຈະເປັນເທັກນິກງ່າຍໆແບບນັ້ນເນາະ ຫຼືວ່າໃນຜູ້ໃດສົນໃຈ ຢ່າລືມວ່າໃນການນຳໃຊ້ມາໃຊ້ໄດ້. ສ່ວນທ້າຍນີ້ຂອບໃຈທາງໂຄງການສຸລັບໂກປະຈຳວິທະຍາໄລທີ່ໃຫ້ທຶນສະໜັບສະໜູນໃນການເຮັດວິດີໂອ ຕ້ອງຂໍຂອບໃຈກັບຄູຝຶກທຸກທ່ານທີ່ມີການຝຶກໃຫ້ແກ່ເປັນທີ່ດີ. ຂໍຂອບໃຈ. ສອງແມ່ນ້ຳງາມແທ້.